ຄລິບນີ້ຊາວນາວຈະມາສອນວິທີປິດລະຫັດ 2FA ເນາະ. ດຽວເຮົາມາເບິ່ງນຳກັນວ່າວິທີປິດລະຫັດ 2FA ນີ້ມີຂັ້ນຕອນຫຍັງແດ່. ກ່ອນອື່ນແມ່ນໃຫ້ທຸກຄົນເຂົ້າໄປໃນໜ້າກະດານ BX Trade. ຫຼັງຈາກເຂົ້າມາໃຫ້ທຸກຄົນມາຈ້ຳບ່ອນຮູບໜ້າໂປຣໄຟ ແລະໃຫ້ທຸກຄົນເລື່ອນລົງມາລຸ່ມສຸດ. ທຸກຄົນຈະເຫັນມັນຂຽນວ່າລະຫັດ 2FA ໃຫ້ທຸກຄົນມາກົດປິດບ່ອນນີ້. ຊ່ອງທຳອິດແມ່ນໃຫ້ທຸກຄົນໃສ່ລະຫັດ Gmail ຂອງເຮົາເນາະ. ຫຼັງຈາກເຮົາໃສ່ຮຽບຮ້ອຍແລ້ວເນາະ, ຊ່ອງທີສອງແມ່ນໃຫ້ທຸກຄົນມາກົດບ່ອນນີ້ເນາະ, ຮູບບ່ອນເຫຼືອງໆນີ້ ກາຍົນ. ກົດແລ້ວເຂົາເຈົ້າຈະສົ່ງລະຫັດມາທາງກ່ອງເມວເນາະ, ໃຫ້ທຸກຄົນໄປຄັດລອກມາວາງໃສ່. ຕົວນີ້ນະທຸກຄົນເນາະ, ໃຫ້ທຸກຄົນມາຄັດລອກມາໄປວາງໃສ່ເນາະ, ແລ້ວກະຢ່າໃຫ້ເວລາມັນເບິດເນາະ. ແລ້ວໃຫ້ທຸກຄົນມາຄັດລອກເອົາລະຫັດ 2FA ເນາະ, ເວລາກະບໍ່ໃຫ້ມັນເບິດຄືກັນ, ແລ້ວກະມາວາງໃສ່ ແລ້ວກະກົດປິດໃຊ້ງານ. ສ່ຳນີ້ກະສຳເລັດຮຽບຮ້ອຍແລ້ວເນາະ, ວິທີປິດລະຫັດ 2FA ແບບງ່າຍໆເນາະ. ແລະກະໂອນຫຼຽນອອກໄດ້ປົກກະຕິ.